ເລີກແລ້ວບໍ່ນີ້? ຕຽມເລີກແລ້ວເນາະ. ຖ້າໝູ່ບໍ່ນີ້? ຖ້າອ້າຍ ຖ້າອ້າຍມາຮັບເອົາ. ແຕ່ກີ້ບ່າວລັດມາຮຽນ ໄປໂຮງຮຽນນີ້ ໄປຜ່ານໝູ່ບ້ານນີ້ແຫຼະ. ນີ້ຈະໄປທາງນີ້ແຫຼະ ນ້ອຍ. ສະບາຍດີທຸກຄົນ, ວິດີໂອນີ້ບ່າວລັດຈະພາທຸກຄົນເລາະເບິ່ງວິຖີຊີວິດ ແລະ ສະຖານະການບັນຍາກາດໃນຍາມໜາວເນາະ ຢູ່ທີ່ໝູ່ບ້ານວົງວິໄລ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ວັນທີ 10 ທັນວາ 2568 ວ່າເປັນເດືອນສຸດທ້າຍແລ້ວເດ້ ຢູ່ໃນລະຫວ່າງຕົ້ນເດືອນສຸດທ້າຍຂອງປີນີ້ທຸກຄົນເດ້. ດຽວເບິດເດືອນນີ້ກະ 2569 ຫຼືວ່າປີໃໝ່ຊິມາແທນແລ້ວ. ບັນຍາກາດໝູ່ບ້ານວົງວິໄລ ໝູ່ບ້ານນີ້ນີ້ເປັນໝູ່ບ້ານຂອງຄົນຊົນເຜົ່າລາວລຸ່ມ ລາວເດີມ ແລ້ວກະຊົນເຜົ່າຜູ້ໄທ ແລ້ວກະຊົນເຜົ່າບະລູຢູ່ເນາະ ອາໄສຢູ່. ແຕ່ຫຼາຍກວ່າໝູ່ລະແມ່ນຊົນເຜົ່າລາວເດີມຫັ້ນລະ ລາວເດີມ ຫຼືວ່າລາວລຸ່ມນະ. ຕອນນີ້ເວລາບ່າຍ 3 ໂມງ ບ່າຍ 3 ໂມງ ຖືວ່າອາກາດເຢັນເດ້ ອາກາດເຢັນ ເຢັນຕອນນີ້ນະ. ໝູ່ບ້ານນີ້ກວ້າງເດ້ ປະມານ 200-300 ຫຼັງຄາເຮືອນພຸ້ນລະ. ບ້ານວົງວິໄລ ເປັນໝູ່ບ້ານເທດສະບານເມືອງເຊໂປນ. ແຕ່ກ່ອນເປັນເສັ້ນທາງທີ່ວ່າລາດຢາງມາຕ່ອຍເດ້ ແຕ່ວ່າເນື່ອງຈາກຜ່ານການໃຊ້ງານມາຫຼາຍແລ້ວ ກໍເລີຍແຕກເປ່ເພ ຍັງເຫຼືອແຕ່ດິນແດງນີ້ລະ ພີ່ນ້ອງເອີຍ. ເມື່ອເວລາລົດແລ່ນຜ່ານແລ່ນກາຍ ຂີ້ຝຸ່ນໄງ່ກຸ້ມແລ້ວນີ້. ເສັ້ນທາງນີ້ຊິເຂົ້າໃສ່ພຸ້ນແຫຼະ ຮອດວິທະຍາເຂດພຸ້ນເລີຍທຸກຄົນເອີຍ. ໄປນີ້ອີກປະມານ 2 ກິໂລແມັດກໍຈະຮອດວິທະຍາເຂດເຊໂປນ. ຢູ່ຂ້າງໃນນີ້ ຢູ່ຂ້າງໃນວິທະຍາເຂດນີ້ ມັນຈະມີໂຮງຮຽນສອນການໄຟຟ້າ ສອນການຕັດຫຍິບ ແລ້ວກະອີ່ຫຍັງ ການກະເສດນຳບໍ່ ຄືວ່າປະມານນັ້ນ. ຈະພາທຸກຄົນເລາະເບິ່ງບັນຍາກາດໝູ່ບ້ານເນາະ ຊິເປັນປະມານນີ້ແຫຼະ. ສ່ວນຫຼາຍແມ່ນຄົນທີ່ຍົກຍ້າຍມາຈາກພຸ້ນແຫຼະ ເຊື້ອສາຍເມືອງຫຼວງພະບາງ ຈະມາຢູ່ໝູ່ບ້ານນີ້ນະ ເມືອງຫຼວງພະບາງ ແລ້ວກໍມາທາງໄຊຍະບູລີນະ ມາທາງພາກເໜືອພຸ້ນເດ້ ພີ່ນ້ອງເອີຍ. ເຂົາເຈົ້າຍົກຍ້າຍມາ ອົບພະຍົບມາຕັ້ງແຕ່ພຸ້ນແຫຼະ ຊ່ວງ ເຂົາເອີ້ນວ່າຊ່ວງສະຖາປະນາໃໝ່ໆພຸ້ນລະ. ມາຢູ່ເຊໂປນນີ້ ເພາະວ່າເຊໂປນເປັນເມືອງທີ່ວ່າຜູ້ຄົນຍັງບໍ່ທັນໄດ້ໜາແໜ້ນຫັ້ນນະ. ຫຼັງຈາກສະຖາປະນາແລ້ວ ເປັນເມືອງທີ່ບໍ່ທັນໄດ້ໜາແໜ້ນ ຄົນບໍ່ຫຼາຍ ກໍເລີຍໄດ້ອົບພະຍົບເອົາຄົນທີ່ທາງເມືອງຫຼວງພຸ້ນມາຢູ່ເນາະ ເພື່ອໃຫ້ມີຄົນຢູ່ຫຼາຍ ວ່າຊັ້ນຊະ. ແລ່ນລົງໄປນີ້ເລື້ອຍໆ ຈົນຮອດພຸ້ນເດ້ ຈະຮອດແມ່ນ້ຳເຊບັງຫຽງ ຍັງອີກປະມານ 800 ແມັດກໍຈະຮອດແລ້ວ. ຮອດແລ້ວນີ້ ໜ້າປະຕູໂຂງ ໜ້າປະຕູໂຂງຂອງໂຮງຮຽນວິທະຍາເຂດເຊໂປນ. ຕອນສະໄໝບ່າວລັດຍັງຮຽນຢູ່ປະຖົມ ກໍເຄີຍມາຮຽນອັນນັ້ນເດ້ ຮຽນວາດຮູບວາດພາບນີ້ແຫຼະ ຢູ່ໃນສູນອັນນີ້ແຫຼະ ເຂົາເອີ້ນວ່າສູນຝຶກ ແຕ່ກີ້ນະ ສູນຝຶກອົບຮົມນີ້ແຫຼະ ສູນຝຶກອົບຮົມວິຊາຊີບນະ. ແຕ່ວ່າດຽວນີ້ກາຍເປັນໂຮງຮຽນວິທະຍາເຂດ ວິຊາຊີບ. ບັນຍາກາດຕອນ 3 ໂມງປາຍກໍຊິງຽບໆ ອາກາດເຢັນໆ ໜາວໆ ເປັນປະມານນີ້. ຈັດງານບຸນຊ່ວງເຮືອກໍແຖວນີ້ແຫຼະທຸກຄົນເອີຍ ເຂົາເຈົ້າຂາຍເຄື່ອງຂາຍຂອງເຕັມເລີຍ. ວົງດົນຕີຢູ່ຝັ່ງນີ້ ຢູ່ຫວ່າງເດີ່ນໂຮງຮຽນນີ້. ແຕ່ກີ້ໂຮງໝໍ ເຂົາເຈົ້າເຮັດໂຮງໝໍຊົ່ວຄາວຢູ່ໂຊນນີ້ແຫຼະແຕ່ກີ້ ຊ່ວງທີ່ວ່າໂຮງໝໍເມືອງເຊໂປນ ເຂົາມີການບູລະນະ ແລ້ວກະກໍ່ສ້າງບາງພາກສ່ວນ ສ້ອມແປງ ກໍເລີຍຍ້າຍໂຮງໝໍມາຢູ່ແຖວນີ້ຊົ່ວຄາວ. ປັດຈຸບັນກໍຍ້າຍກັບຄືນໄປຢູ່ໃນເມືອງພຸ້ນລະ ໄດ້ຮອດລະ. ນີ້ແຫຼະ ຢູ່ຫວ່າງນີ້ ຊຶ່ງໜ້ານີ້ ແຄມແມ່ນ້ຳເຊບັງຫຽງແຫຼະນີ້ນະ. ດຽວຈະພາທຸກຄົນກັບເຂົ້າໄປຍັງໝູ່ບ້ານອີກເນາະ ກັບເຂົ້າມາຮອດໝູ່ບ້ານອີກຄັ້ງໜຶ່ງ. ຈະພາທຸກຄົນເລາະມາທາງໂຊນນີ້. ແຕ່ກີ້ບ່າວລັດມາຮຽນ ໄປໂຮງຮຽນນີ້ ໄປຜ່ານໝູ່ບ້ານນີ້ແຫຼະ. ນີ້ຈະໄປທາງນີ້ແຫຼະ ຂີ່ລົດຖີບເດ້ ມາທາງນີ້ນະ. ບາງມື້ກະຂີ່ລົດຈັກ ບາງມື້ກະຂີ່ລົດຖີບ ສ່ວນຫຼາຍຂີ່ລົດຖີບ. ທາງນີ້ແຫຼະທາງໄປໂຮງຮຽນຂອງບ່າວລັດ ສະໄໝກ່ອນ ໂຮງຮຽນຢູ່ທາງໃນພຸ້ນແຫຼະ ເຂົ້າໄປໃນ. ດຽວຈະນຳໄປເບິ່ງ ຫຼາຍປີແລ້ວບໍ່ໄດ້ມາເບິ່ງບັນຍາກາດແຖວນີ້ນະ. ໂອ້ ມັນມີເສັ້ນທາງຈົນຮອດພຸ້ນ ສະບາຍເລີຍເດ້. ແຕ່ກີ້ເສັ້ນທາງນີ້ມັນຈະຮອດແຕ່ແຖວນີ້ນີ້ ແຖວຕົ້ນມະມ່ວງແຖວນີ້ລະ ຮອດແຖວນີ້ລະສຸດເສັ້ນທາງ. ລົດຖີບລົດຈັກນີ້ຕ້ອງຈອດໄວ້ຢູ່ແຖວນີ້ລະ ແລ້ວກໍຍ່າງໄປຕໍ່ປະມານ 900 ແມັດ ກໍຮອດໂຮງຮຽນ. ໂຮງຮຽນຢູ່ຟາກປ່າບາງນັ້ນ. ອັນນີ້ເສັ້ນທາງເຂົາບຸກທະລຸຈົນຮອດໂຮງຮຽນເລີຍໄດ໋ນີ້ໄດ໋. ໄດ້ຍິນຢູ່ ບ່າວລັດໄດ້ຍິນຂ່າວເຂົາເຈົ້າເວົ້າຢູ່ ວ່າເຂົາຈະບຸກທະລຸເສັ້ນທາງນີ້ຮອດໂຮງຮຽນເລີຍ. ດຽວຈະພາທຸກຄົນເລາະໄປເບິ່ງໃຫ້ຮອດໂຮງຮຽນເລີຍຊະ ກະເທີນລະ. ແລ້ວຈະກັບເຂົ້າມາໃນໝູ່ບ້ານອີກຄັ້ງໜຶ່ງ. ຍ່າງມາແຖວນີ້ແຫຼະ ເອົາລົດຈັກມາບໍ່ໄດ້ເດ້ ລົດຖີບກໍມາບໍ່ໄດ້ ມາທາງນີ້ ມັນມີແຕ່ທາງຍ່າງ. ຈອດໄວ້ຢູ່ບ່ອນເມື່ອກີ້ນີ້ແຫຼະ. ແຖວນີ້ກໍເປັນຫ້ວຍນີ້ ກໍຍ່າງກະໂດດຂ້າມຫ້ວຍນີ້ແຫຼະ. ບາງມື້ກະໂດດຜິດພາດກໍປຽກ. ແຖວນີ້ມີແຕ່ປ່າສັກໝົດເນາະ ບາດນີ້ ຕົ້ນສັກ. ຮອດແລ້ວ ນີ້ເດ້ ກຳແພງໂຮງຮຽນ. ອໍ ໄວລຸ້ນ ຂີ້ຝຸ່ນໄງກຸ້ມເນາະ ເຂົາເຈົ້າເຮັດ ນີ້. ປາໂທ້ ໂອ້ ເຂົາເຈົ້າແລ່ນໄວນີ້ ຂີ້ຝຸ່ນໄງກຸ້ມໆ. ນັກຮຽນກຳລັງເລີກໂຮງຮຽນ. ໂອ້ ຈະພາໄປເບິ່ງໜ້າປະຕູທາງເຂົ້າໂຮງຮຽນ. ຕອນສະໄໝບ່າວລັດຮຽນນີ້ ກຳລັງເລີ່ມຊິກໍ່ກຳແພງນີ້ ກຳລັງກໍ່ປະຕູໂຂງນີ້ນະ. ກຳລັງເລີກໂຮງຮຽນ. ປາດ ຄົນກຳລັງອອກແຊວໆເລີຍເດ້. ເບິ່ງ ພາເຂົາເບິ່ງໜ້ອຍໜຶ່ງ. ເອົາ ຍັງບໍ່ໄດ້ເມືອບໍ່? ໂອ້ ເຂົາເຈົ້າກຳລັງຫຼິ້ນກິລາກໍມີເນາະ ບາງພາກສ່ວນ. ໂອ້ຍ ຫຼິ້ນ ກິລາບໍ່? ຊົ່ວໂມງກິລາບໍ່ນີ້? ເຕະບານເລີຍເນາະ. ໂອ້ ມໍຫຍັງນີ້? ມໍໃດແລະພວກເຈົ້າ? ມໍ 2. ເລີກແລ້ວບໍ່ນີ້? ຕຽມເລີກແລ້ວເນາະ. ຖ້າໝູ່ບໍ່ນີ້? ຖ້າອ້າຍ ຖ້າອ້າຍມາຮັບເອົາ. ໂອ້ ນີ້ແຫຼະທຸກຄົນເອີຍ ແຕ່ກີ້ບ່າວລັດມາຮຽນຢູ່ໂຮງຮຽນໂຕນີ້ເປັນ ມໍ 6 ເນາະ ສະໄໝນັ້ນ. ແຕ່ວ່າດຽວນີ້ ສະໄໝນີ້ນີ້ມີຮອດ ມໍ 7 ແລ້ວເດ້. ຫຼັງໂຕນັ້ນບໍ່ທັນໄດ້ມີ ມີແຕ່ຫຼັງໂຕສີຟ້ານີ້ ສີນ້ຳເງິນນີ້ ແລ້ວກໍຫຼັງໂຕນັ້ນ ສະໄໝນັ້ນ ແລ້ວກໍຫຼັງໂຕນັ້ນ ຫຼັງສອງຊັ້ນນີ້ບໍ່ທັນໄດ້ມີ ແລ້ວກໍຫຼັງໂຕນັ້ນ ແລ້ວກໍຫຼັງໂຕນັ້ນ ແລ້ວກໍຫຼັງບ່ອນນີ້ ຫຼັງບ່ອນນີ້ເປັນຫຼັງແປ້ນ ຖືກມ້າງແລ້ວ ຖືກຮື້ຖອນແລ້ວ ຍັງແຕ່ບ່ອນເຂົາເຈົ້າເທຊີມັງຍັງຢູ່ນະ. ໂອ້ ບ່າວລັດມາຮຽນ ມໍ 4 ມໍ 4 ແລ້ວໂຮງຮຽນຫຼັງໂຕນີ້ ແຕ່ວ່າຖືກຮື້ຖອນແລ້ວ ເປັນໂຮງຮຽນໄມ້ ເຮັດໂດຍໄມ້ແປ້ນ. ໂອ້ ນັກຮຽນກຳລັງເລີກໂຮງຮຽນ ນ້ອງໆມັນກຳລັງເລີກໂຮງຮຽນ. ໂອ້ ຕີບານເນາະ ວອນເລບອນ. ທາງນີ້ກຳລັງຫຼິ້ນຟຸດຊອລບໍ່ຕອນນີ້. ໂອ້ ບໍ່ແມ່ນໃດ໋ ເຕະບານເລີຍເດ້. ເອົາຫຼິ້ນຍາວເນາະ ຫຼິ້ນຍາວ. ເອົາ ທຸກຄົນ ຊິພາເລາະໄປທາງໝູ່ບ້ານອີກບັດນີ້ນະ ເລາະເຂົ້າໄປຍັງໝູ່ບ້ານອີກ ໄປເບິ່ງບັນຍາກາດພາຍໃນໝູ່ບ້ານວົງວິໄລວ່າເປັນຈັ່ງໃດ ແລ້ວເຮົາຈະເຂົ້າສູ່ຕົວເມືອງ. ກັບເຂົ້າມາຮອດໝູ່ບ້ານວົງວິໄລອີກຄັ້ງໜຶ່ງ ພີ່ນ້ອງເອີຍ. ເມື່ອກີ້ນີ້ເຮົາບໍ່ທັນໄດ້ເລາະຊອຍນີ້ ຈະພາທຸກຄົນເລາະເບິ່ງບັນຍາກາດຊອຍເບື້ອງນີ້ບັດນີ້ນະ ໄປທາງພຸ້ນເລີຍ ແລ້ວອອກໄປທາງໃນເມືອງພຸ້ນລະ. ມີຫຼາຍຊອຍເດ້. ຄືບ່າວລັດໄດ້ເວົ້າໄປຫັ້ນແຫຼະ ໝູ່ບ້ານນີ້ກໍຈະມີຄົນທີ່ຍົກຍ້າຍມາຈາກເມືອງຫຼວງພະບາງ ມາຢູ່ເປັນອັນດັບໜຶ່ງເລີຍ ເກືອບວ່າ 90 ເປີເຊັນພຸ້ນລະ ແຕ່ 5 ເປີເຊັນລະເປັນຄົນແຂວງສະຫວັນນະເຂດເອງ ແລະ ອີກ 5 ເປີເຊັນຈະເປັນຄົນເຊໂປນດັ້ງເດີມ ອາໄສຢູ່ໝູ່ບ້ານນີ້ນະ. ໂອ້ ດິນນີ້ຍັງເປົ່າວ່າງເນາະ ຫຼາຍປີແລ້ວ ແຕ່ສະໄໝບ່າວລັດມາຮຽນ ກໍເຫັນດິນນີ້ເປົ່າວ່າງ ແຕ່ວ່າຟາກນີ້ນີ້ເປັນສວນອ້ອຍ. ປາໂທ້ ມີກະລາສ້ອມແປງລົດໃຫຍ່ເລີຍ ໝູ່ບ້ານນີ້ເດ້. ແຖວນີ້ໂຊນນີ້ຊິມີບ້ານພັກຫຼາຍ ເປັນໂຮມສະເຕ ຈະມີຢູ່ສອງສາມຫຼັງ. ໃຜທີ່ວ່າເດີນທາງມາທ່ອງທ່ຽວເມືອງເຊໂປນນີ້ ກໍຢາກຈະມາພັກຢູ່ແຖວນີ້ກໍໄດ້ເດີພີ່ນ້ອງເດີ. ໝູ່ບ້ານເທດສະບານເມືອງນີ້ເດ້ ອັນນີ້ເຮືອນພັກທອງທະວີນີ້. ພາສາລາວມັກເອີ້ນກັນວ່າເຮືອນພັກ ຫຼືວ່າບ້ານພັກ ສ່ວນພາສາໄທກໍຈະມັກເອີ້ນກັນວ່າໂຮມສະເຕ. ນອກຈາກນັ້ນກໍຈະມີໂຮງແຮມ ໂຮງແຮມມີໜຶ່ງຫຼັງ ຢູ່ທາງນອກພຸ້ນແຫຼະ ຕິດກັບຕະຫຼາດ. ອໍ ເອົາຫີນໃສ່ຫຼາຍແຖວນີ້ ມັນກໍເລີຍຂະລຸຂະລະແບບນີ້ລະ. ອັນນີ້ ໂອ້ ເຮືອນພັກຫຍັງ ທະວີຊັບຫວາ. ແຖວນີ້ກໍຍັງເປັນວົງວິໄລຄືເກົ່າເດ້ ໝູ່ບ້ານວົງວິໄລ ເມືອງເຊໂປນ ແຂວງສະຫວັນນະເຂດ. ໝູ່ບ້ານຂອງຄົນເຊື້ອສາຍເມືອງຫຼວງພະບາງ ແລ້ວກໍທາງໄຊຍະບູລີ. ໄຊຍະບູລີນີ້ກໍຊິມີຢູ່ ມີໜ້ອຍໜຶ່ງ. ເຊ ສຽດາຍ ຖະໜົນຫົນທາງແຖວນີ້ມັນເປ່ເພໝົດ. ຕະກີ້ເປັນທາງເດັກເຂົາລາດຢາງມາຕ່ອຍຄັກ ແລ່ນສະບາຍ. ດຽວນີ້ນີ້ມັນຈະເປັນຂຸມເປັນຫຍັງແລ້ວ ມັນຫຼາຍປີແລ້ວ ເປ່ເພເສຍຫາຍຕາມອາຍຸການ. ບັນຍາກາດຄຶ້ມໆ ບໍ່ເຫັນແສງແດດເລີຍພີ່ນ້ອງເອີຍ. ເຂົ້າມາຮອດຕົວເມືອງແລ້ວນີ້ ແຖວນີ້ເປັນເຂດຕົວເມືອງ ແຕ່ວ່າຍັງເປັນໝູ່ບ້ານວົງວິໄລຢູ່ເດ້. ແຖວນີ້ຍັງຂຶ້ນກັບໝູ່ບ້ານວົງວິໄລຢູ່ເດ້ພີ່ນ້ອງເອີຍ. ເດ້ ໄປທາງຂວານີ້ກໍຈະມີທະນາຄານ ຫ້ອງການເງິນ ແລ້ວກໍໄປທາງເບື້ອງຊ້າຍນີ້ກໍຫ້ອງການຕຳຫຼວດເມືອງ. ລົງໄປຊື່ນີ້ຮອດທາງໝາຍເລກ 9 ແລ້ວກໍລ້ຽວຂວາໄປທາງການຕະຫຼາດ. ກໍສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງສ່ຳນີ້ແຫຼະພີ່ນ້ອງເອີຍ. ຝາກພີ່ນ້ອງທຸກຄົນຊ່ອຍກົດໄລກົດແຊ. ຄລິບນີ້ເປັນຄລິບທີສອງຂອງເດືອນທັນວາພີ່ນ້ອງເອີຍ. ບໍ່ໄດ້ລົງຄລິບເນື່ອງຈາກປ່ວຍເນາະ ຫາກໍຫາຍປ່ວຍ. ເຂດເຊໂປນນີ້ຈະເປັນເຂດໜາວເດ້ພີ່ນ້ອງເອີຍ. ເອົາ ກົດໄລກົດແຊ ຄອມເມັນ ສະແດງຄວາມຄິດເຫັນແດ່ເດີພີ່ນ້ອງເດີ ເພື່ອເປີດການມອງເຫັນໃຫ້ບ່າວລັດແດ່. 11 ວັນບໍ່ໄດ້ລົງຄລິບ ຫາກໍລົງເປັນຄລິບທີສອງ ຄລິບນີ້ລະ ເດືອນທັນວານີ້ທຸກຄົນເດີ. ເອົາ ເຈີກັນໃໝ່ໂອກາດຖັດໄປເນາະ ຄລິບຖັດໄປ. ຄລິບນີ້ລາທຸກຄົນໄປກ່ອນ ສະບາຍດີ ບາຍບາຍ. ຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທີ່ຕິດຕາມຮັບຊົມ ສະແດງຄວາມຄິດເຫັນ ກົດໄລກົດແຊ. ອັນນີ້ບໍລິເວນຕະຫຼາດເມືອງເຊໂປນ. ໂອ້ ລົດອີແຕນສຽວຂະໜາດ. ຮອດຖະໜົນໝາຍເລກ 9. ອັນນີ້ຕະຫຼາດຂາຍຂອງກິນແລງອັນນີ້.